ຈົ້າ ສະບາຍດີເນາະ. ມື້ນີ້ຈະມາແນະນຳການໃຊ້ແອັບ Music Party ໃນ Oppo ເນາະ ທຸກລຸ້ນເລີຍ. ຊຶ່ງວ່າແອັບນີ້ສາມາດໃຊ້ງານຮ່ວມກັນໄດ້ຢູ່ຫ້າເຄື່ອງ ຈຳນວນສູງສຸດເນາະ. ຊຶ່ງວ່າແອັບ Music Party ນີ້ເປັນແອັບທີ່ວ່າເຮົາສາມາດເປີດເພງຮ່ວມກັນໄດ້ທຸກເພງທຸກເຄື່ອງເລີຍເນາະ, ເປີດຈາກເຄື່ອງໜຶ່ງ ແຕ່ວ່າອີກເຄື່ອງທົ່ວໄປທີ່ວ່າຮ່ວມກັບ Music Party ຈະເປີດໄດ້ອັດຕະໂນມັດທັນທີເນາະ. ຕົວຢ່າງວ່າເຮົາຈະເປີດເຄື່ອງຈາກລຸ້ນນີ້ເນາະ, ເປັນລຸ້ນ Oppo F9 ເນາະ, ເຮົາຈະເປີດເຄື່ອງຈາກເພງ F9 ແຕ່ວ່າໃນອີກສາມເຄື່ອງເນາະ ຈະເປັນ Reno ແລະກະ A3s ແລະກະ A1K ເນາະ. ເຮົາຈະເປີດເພງໃນສາມເຄື່ອງນີ້ໂດຍຜ່ານ Oppo F9 ເນາະ. ກ່ອນອື່ນແມ່ນໃຫ້ເຮົາເຊື່ອມຕໍ່ Wi-Fi ເນາະ, ເຊື່ອມຕໍ່ Wi-Fi ໃຫ້ຄົບທຸກລຸ້ນເລີຍ ທຸກໜ່ວຍເລີຍ. ຫຼັງຈາກທີ່ເຮົາເຊື່ອມຕໍ່ Wi-Fi ແລ້ວ ແມ່ນໃຫ້ເປີດແອັບ Music Party ຂຶ້ນມາເນາະ, ເປີດແອັບ Music Party ຂຶ້ນມາເລີຍ. ໂອເຄ ຫຼັງຈາກນັ້ນໃຫ້ເຮົາກົດເຂົ້າຮ່ວມປາຕີ້ເນາະ, ກົດເຂົ້າຮ່ວມເລີຍ. ມັນຈະມີໂຕສະແກນ QR code ຂອງ Music Party ໃຫ້ເນາະ. ເຮົາສາມາດ ແລ້ວເຮົາມາເປີດ QR code ໃນເຄື່ອງທີ່ເຮົາຈະເປີດເພງເນາະ. ກົດຢູ່ໝ່ອງວ່າງສ້າງປາຕີ້ເນາະ, ມັນຈະມີ QR code ຂຶ້ນມາ, ແຕ່ວ່າເຮົາຕ້ອງເຊື່ອມ Wi-Fi ກ່ອນ. ຖ້າວ່າເຮົາເຊື່ອມ Wi-Fi ແລ້ວເນາະ ສາມາດກົດຖັດໄປໄດ້ເລີຍ. ເຈົ້າ ຫຼັງຈາກນັ້ນຈະຂຶ້ນເປັນ QR code ຂຶ້ນມາເນາະ, ໃຫ້ເຮົາສະແກນເອົາ QR code ເລີຍ. ໂອເຄເນາະ, ເຊື່ອມໄປທຸກເຄື່ອງເລີຍ. ສາມາດເຊື່ອມໄດ້ສູງສຸດຫ້າເຄື່ອງໃນແອັບ Music Party ເນາະ. ໂອເຄ ກວດຟັງເພງບໍ່? ເຈົ້າ ຫຼັງຈາກເຮົາເຊື່ອມ Music Party ເບິດແລ້ວເນາະ, ເຮົາມາກົດເຊັດຢູ່ນີ້ເນາະ, ຫຼືວ່າເຮົາຢາກມີເພງໃດມາເປີດ ເຮົາສາມາດເພີ່ມເພງຢູ່ນີ້ໄດ້. ແຕ່ວ່າເຮົາຈະເພີ່ມເພງນີ້ເຂົ້າເນາະ. ໂອເຄ ກົດເພີ່ມເລີຍ. ໂອເຄ ດຽວເຮົາຈະມາລອງເບິ່ງເນາະວ່າເຮົາຈະເປີດເພງຈາກເຄື່ອງ F9 ເນາະ ໄດ້ໃນສາມເຄື່ອງນີ້ບໍ່. ໂອເຄ ດຽວເຮົາມາກົດເປີດຢູ່ນີ້ເລີຍ. ໂອເຄ ລໍຖ້າເນາະ. ໂອເຄ ໂອເຄ ເຫັນວ່າມັນຫຼິ້ນເພງໄປພ້ອມໆກັນເນາະ ທຸກສາມເຄື່ອງ ສີ່ເຄື່ອງເລີຍ. ເຈົ້າ ຖືວ່າເປັນ Music Party ເປັນໂປຣແກຣມທີ່ວ່າສາມາດເປີດເນາະ ເປີດເພງໄດ້ຮ່ວມກັນໃນ Oppo Music Party ໄດ້ສູງສຸດຫ້າເຄື່ອງເລີຍ. ນີ້ກໍເປັນອີກແອັບໜຶ່ງທີ່ວ່າຊ່ວຍໃນຄວາມສະດວກສະບາຍເນາະ, ທີ່ວ່າຜູ້ທີ່ວ່າມັກຟັງເພງເປັນກຸ່ມ ກໍສາມາດໃຊ້ແອັບນີ້ໄດ້ເນາະ. ນີ້ກໍຄືຂັ້ນເລີ່ມຕົ້ນເນາະ ວິທີການໃຊ້ແອັບ Music Party. ຖ້າວ່າຜູ້ໃດທີ່ວ່າຍັງບໍ່ເຂົ້າໃຈເນາະ ກໍສາມາດເຂົ້າມາສອບຖາມ ຫຼືວ່າແຊັດມາສອບຖາມກັນຕື່ມທາງຫຼັງໄມເນາະ. ສຳລັບວິດີໂອນີ້ກໍຈົບພຽງສ່ຳນີ້ເນາະ. ຂໍຂອບໃຈ.